ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ຢືນຢູ່ອັນດັບສອງຂອງ 25 ສະຖານທີ່ທ່ອງທ່ຽວວັດທະນະທຳອັນດັບຕົ້ນຂອງໂລກ. ອີງຕາມໜ້າເວັບໄຊການທ່ອງທ່ຽວໂລກ TripAdvisor ລາຍງານເມື່ອມໍ່ໆມານີ້ຮູ້ວ່າ ນະຄອນຫຼວງຮ່າໂນ້ຍຂອງສາທາລະນະລັດສັງຄົມນິຍົມຫວຽດນາມ ຢືນຢູ່ອັນດັບທີສອງຂອງ 25 ສະຖານທີ່ທ່ອງທ່ຽວວັດທະນະທຳອັນດັບຕົ້ນຂອງໂລກ ແລະ ນອນຢູ່ໃນອັນດັບທີເຈັດຂອງທັອບ 25 ຂອງບັນດາສະຖານທີ່ທີ່ຄວນທ່ຽວຊົມ ແລະ ຢືນຢູ່ອັນດັບທີ 14 ຂອງບັນດາສະຖານທີ່ທີ່ໄດ້ຮັບຄວາມນິຍົມທີ່ສຸດໃນປັດຈຸບັນ. ນະຄອນຫຼວງຮ່າໂນ້ຍຂອງສາທາລະນະລັດສັງຄົມນິຍົມຫວຽດນາມ ເປັນໜຶ່ງໃນສະຖານທີ່ທີ່ມີເອກະລັກພິເສດພາຍໃຕ້ການປະສົມປະສານຂອງຄຸນຄ່າວັດທະນະທຳ ແລະ ປະຫວັດສາດ. ເມື່ອມາເຖິງນະຄອນນີ້, ນັກທ່ອງທ່ຽວໄດ້ມີໂອກາດເຂົ້າທ່ຽວຊົມບັນດາຮ່ອງຮອຍປະຫວັດສາດ, ເຊິ່ງສະຖານທີ່ເຫຼົ່ານັ້ນ ເຂົາເຈົ້າຈະໄດ້ຮັບຟັງເລື່ອງເລົ່າ ແລະ ບັນດາເຫດການທີ່ເຂົາເຈົ້າມັກ ແລະ ໜ້າຄົ້ນຫາ. ນັກທ່ອງທ່ຽວຫຼາຍຄົນກ່າວວ່າ ມື້ນີ້ເປັນມື້ທຳອິດທີ່ພວກເຂົາເຈົ້າໄດ້ມາເຖິງຫວຽດນາມ ແລະ ເຫັນວ່າຢູ່ສະຖານທີ່ແຫ່ງນີ້ ທຸກຢ່າງມີຄວາມແຕກຕ່າງຫຼາຍຖ້າທຽບໃສ່ອົດສະຕາລີ ເຊັ່ນ ບັນດາເສັ້ນທາງ, ທາງຮ່ອມນ້ອຍ, ວັດທະນະທຳ ແລະ ບັນດາສະຖານທີ່ທ່ອງທ່ຽວ. ທຸກຢ່າງເຮັດໃຫ້ຂ້າພະເຈົ້າມີຄວາມປະຫຼາດໃຈ ແລະ ແນ່ນອນວ່າໃນອະນາຄົດພວກຂ້າພະເຈົ້າຈະກັບມາສະຖານທີ່ແຫ່ງນີ້ອີກ. ທ່ານ ຫວຽນ ກົງມິງ ສູນວັດທະນະທຳວິທະຍາສາດ ວັນໝຽວກວກຕືຢາມ ກ່າວວ່າ ຖ້າບັນດາລາຍການການທ່ອງທ່ຽວຕອນກາງຄືນສຳເລັດ ຈະຊ່ວຍໃຫ້ບັນດານັກທ່ອງທ່ຽວໄດ້ມີປະສົບການໃໝ່ ແລະ ນັກທ່ອງທ່ຽວກໍຈະພັກເຊົາຢູ່ນະຄອນຫຼວງຮ່າໂນ້ຍໃຫ້ດົນຂຶ້ນກວ່າເກົ່າ. ຈາກນັ້ນກໍສາມາດຜັນຂະຫຍາຍບັນດາຂອດບໍລິການການທ່ອງທ່ຽວ ກໍຄືລາຍຮັບກໍຈະເພີ່ມຂຶ້ນເຊັ່ນດຽວກັນ. ໃນໄລຍະຜ່ານມາ, ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ມີແຜນການຍົກສູງຄວາມດຶງດູດຕໍ່ກັບນັກທ່ອງທ່ຽວສາກົນໃຫ້ຫຼາຍຂຶ້ນ ແລະ ໄດ້ມີຜົນສຳເລັດຫຼາຍດ້ານ ເຊັ່ນ ພາຍໃນເດືອນກຸມພາ ປີ 2025 ນີ້, ນະຄອນຫຼວງຮ່າໂນ້ຍຕ້ອນຮັບນັກທ່ອງທ່ຽວບັນລຸຫຼາຍກວ່າ 2.38 ລ້ານເທື່ອຄົນ, ເພີ່ມຂຶ້ນ 9.6% ຖ້າທຽບໃສ່ໄລຍະດຽວກັນຂອງປີ 2024.